ໝູເປັນຫຍັງຮຽບຮ້ອຍເນາະ ອ້າຍເນາະ. ໂອເຄ ອົງຊອກອົງສາກໍສ່ຳເກົ່າ. ໄດ້ຕອກຕະປູຈຸ້ມໃສ່ນັ້ນໄມ້ເພິ່ນນະບໍ່? ຕອກຕົວນັ້ນ ຕອກໃຫ້ມັນຍຶດ ໃຫ້ມັນແໜ້ນແດ່. ນ້ອງພຸ້ນ ພຸ້ນຈັກ ເອົາພວກອັນນີ້ແຫຼະ ອັນທີ່ມັນເສດໂຕນີ້ແຫຼະ ໄມ້ຝາເຊລານີ້ ຜ່າເປັນແນງໆ ແນງໆ ນີ້ກໍຕີຂັ້ນໃຫ້ເພິ່ນແດ່ ເວລາ ໝາຂຶ້ນເນາະ. ແມ່ນ ຢ້ານໝາຂຶ້ນ ໄກ່ຂຶ້ນຫັ້ນແຫຼະ ໄກ່ຄືຊິບໍ່ເຫັນດອກ. ບໍ່ຢ້ານດອກຄົນ. ແມ່ນ ມີແຕ່ວ່າໝານັ້ນແຫຼະກັນໄວ້ ເຮັດໃຫ້ເຮົາແດ່. ແມ່ນ ໂອ້ ຍັງອັນນັ້ນຢູ່ເນາະ. ແມ່ນ. ບັດແລ້ວ ບັດແລ້ວຈຶ່ງ ບັດແລ້ວ ບັດແລ້ວຈຶ່ງເຊັກເບິ່ງໃຫ້ເຮົາ ເຊັກທຸກບານນັ້ນແຫຼະ. ໂດຍ ດຽວຈັ່ງຄ່ອຍໃຫ້ລາວເຊັກທຸກບານພີ່ນ້ອງ ໃຫ້ລາວແລ້ວເບິດກ່ອນເນາະ. ປະຕູນກໍສຳຄັນແລ້ວລະ ເລື່ອງຄວາມສະອາດເນາະ. ດຽວອ້າຍລາວຊິປັດກວາດໃຫ້ ໃຫ້ມັນກ້ຽງ ໃຫ້ມັນງາມ. ແມ່ນຫຍັງເດ້ບາດນີ້ ສະໝັກຄັກແຄ້ນ. ເອົາ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ ພົບເຈີກັນເນາະ ມາຕໍ່ກັນອີກຮອບໜຶ່ງພີ່ນ້ອງເອີຍ. ຫຼັງຈາກທີ່ທາງບ່າວຕູນໄດ້ລົງໄປເນາະ ອັບຄລິບຄລິບນັ້ນເນາະ ແລ້ວກະໃນການຄວາມຄືບໜ້າຂອງທາງທີມງານຊ່າງແຫຼເຮົາເນາະ ຖືວ່າກະກຽມຕຽມໃສ່ໄມ້ຝາເຊລາເນາະ ກະຍັງ ດ້ານຫຼັງຍັງບໍ່ທັນໄດ້ເຕັມລະບົບເນາະ ຖືວ່າໄດ້ຂຶ້ນຝັ່ງນີ້ກໍຊິສຸດແລ້ວລະພີ່ນ້ອງ. ແລ້ວກໍມາທາງນີ້ກໍບໍ່ດົນດອກ ເພາະວ່າມັນເປັນແນວຕົງໄປເລີຍຫັ້ນນະ. ດຽວເບິ່ງບັນໄດກ່ອນເນາະ. ກະເທີນເວີຍ ພໍດີກະເທີນບໍ່? ແມັດ 70 ແມ່ນໂປ້ງເລີຍນະ. ຫັ້ນລະ ກົ້ມໆ ແດ່ໜ້ອຍໜຶ່ງ. ໄຫຼລົງກະ ໄປເລີຍກັບເບຣກ. ເອົາ ຖືວ່າແລະປ່ຽນໝູປ່ຽນຫຍັງຮຽບຮ້ອຍເນາະ ອ້າຍເນາະ. ໂອເຄ ອົງຊອກອົງສາກໍສ່ຳເກົ່າ. ເອົາ ກໍພໍດີງາມພີ່ນ້ອງເນາະ. ໄດ້ທາສີຢູ່ບໍ່ມື້ນີ້? ທາແລ້ວເນາະ. ມື້ວານນີ້ຊຸມມັນຫຼານເພິ່ນຂຶ້ນ ມື້ກ່ອນ ມື້ເຈົ້າເມືອຫັ້ນແຫຼະໄປ ເຈົ້າອັນເທນີ້ໄວ້ແລ້ວ ເພາະວ່າທາງເຈົ້າຂອງບ້ານເພິ່ນ ແມ່ນ້ອງໃຈດີໄປຫຼົງຢຽບ ແຕ່ວ່າເປັນຮອຍ. ໂອ້ຍເນາະ ວ່າມັນທັນໄດ້ແຫ້ງວ່າ ນີ້ ໝ່ອງນີ້ ມັນແຕກ. ແມ່ນ ໃຫ້ເຂົາມາຢຽບຂຶ້ນຕອນແລງນັ້ນ ແລ້ວຈັ່ງໂບກໃໝ່ເນາະ. ໂບກໃໝ່. ຕອນແລງດອກ ເຮົາກັບມາໂລດ ເອົ້າ ຄືຊິເປັນຮອຍແນວນີ້ບາດນີ້ວະ. ຖາມເພິ່ນວ່າ ລືມ ເພິ່ນວ່າ ລືມໄປວ່າມັນທັນໄດ້ແຫ້ງ ເພິ່ນວ່າ. ເອົ້າ ວ່າ ເຈົ້າ ອັນນີ້ເຂົ້າບໍ່ບາດນີ້? ເຂົ້າກ່ອນ. ປະມານສີ່ລົດເນາະ. ສາມລົດ ສີ່ລົດພໍດີ. ບໍ່ໄດ້ຕອກຕະປູຈຸ້ມໃສ່ນັ້ນໄມ້ເພິ່ນນະບໍ່? ຕອກຕົວນັ້ນ ຕອກໃຫ້ມັນຍຶດ ໃຫ້ມັນແໜ້ນແດ່. ພໍຢູ່ລະວ່າຕະປູເຮົາ ພໍເນາະ. ມັນບໍ່ແຈບບໍ່? ເຂົ້າບໍ່ແຈບບໍ່? ແມ່ບັນໄດ. ບໍ່ ມັນເວລາເຮົາບາກມັນແຕກ. ແຕກໄດ້ຢູ່ໃນຫັ້ນ. ແຕ່ພໍແລ້ວຈັ່ງວ່າຫ່າງ. ມັນກໍໃຫຍ່ໄປເລີຍ. ໃຫຍ່ໄປເລີຍ. ເອົາປູນຍັດໃສ່. ນະ ອຸດໆໆ ນີ້ນຳນີ້. ຢ້ຽມ ເພີ່ມຄວາມແຂງແຮງອີກພີ່ນ້ອງເອີຍ. ເວລາເທປູນເທຫຍັງໄປ ມັນແຫ້ງ ມັນຍຶດເກາະຕິດໄປໃນໂຕເລີຍ. ຄວັນກຸບ ຫຼົບກ່ອນ ຫຼົບກ່ອນ. ຄວັນພີ່ນ້ອງເອີຍ. ອຶບ ໂອ້ຍ ຫຼົບກ່ອນ ຫຼົບກ່ອນ ຫຼົບຄວັນກ່ອນ. ໂອ້ ນ້ອງຝຸ່ນ ຝຸ່ນຊ້ຳ. ມັນຊິຍາກຢູ່ຕົງເອົາຂຶ້ນພຸ້ນແຫຼະພີ່ນ້ອງ ເພາະມັນເຈີ້ຍເຈີ້ຍເຈີ້ຍ ແຕ່ເສຍເວລາຕົງນັ້ນແດ່ໜ້ອຍໜຶ່ງເນາະ. ນັ້ນແຫຼະ ຖ້າວ່າແລ້ວທົ່ວເດີ ເດີ ຫາແດ່ເດີ. ໂດຍ ນີ້ແຫຼະ ເອົາພວກອັນນີ້ແຫຼະ ອັນທີ່ມັນເສດໂຕນີ້ແຫຼະ ໄມ້ຝາເຊລານີ້ ຜ່າເປັນແນງໆ ແນງໆ ນີ້ກໍຕີຂັ້ນໃຫ້ເພິ່ນແດ່ ເວລາ ໝາຂຶ້ນເນາະ. ແມ່ນ ຢ້ານໝາຂຶ້ນ ໄກ່ຂຶ້ນຫັ້ນແຫຼະ ໄກ່ຄືຊິບໍ່ເຫັນດອກ. ບໍ່ຢ້ານດອກຄົນ. ແມ່ນ ມີແຕ່ວ່າໝານັ້ນແຫຼະກັນໄວ້ ເຮັດໃຫ້ເຮົາແດ່. ຄົນນີ້ເປີດເອົາໂລດລະຄົນນີ້. ອຶບ ໂອ້ ຢ້ານແຕ່ມັນດີດໄຂ່ເນາະ. ລະວັງແດ່ ແຫຼມຊ້ຳ. ອຸ້ຍ ກ່ອນແພງແລ້ວ. ເອົາຫຍັງມາໃສ່ບໍ່ນີ້? ຫີນແຮ່ສອງລົດ. ນີ້ ເກັບເອົາໂຕນີ້ເຮັດ ພີ່ນ້ອງເອີຍ ເວລາເຮັດບັນໄດ ບໍ່ແມ່ນ ເຮັດປະຕູປິດເປີດບັນໄດເນາະ. ໂຕນີ້ກໍໄດ້ ພວກເສດພວກຫຍັງຫຼາຍຢູ່. ໂອ້ຍ ໃໝ່ໆ ນີ້ກໍວິດ ໄປ ໄປ ໄລ່ແລ້ວບັດນີ້. ມີແຕ່ຖ້າປູນແລ້ວບັດນີ້ເນາະ ເອົາດິນເຂົ້າ. ທາງອາຈານລາວຍັງບໍ່ທັນມາບໍ່? ຍັງຢູ່ ຈັກໜ້ອຍເພິ່ນມາ ສວຍໆ ແດ່ຈັກໜ້ອຍ. ພໍໄດ້. ຮ້ອນໄດ໋ມື້ນີ້ເນາະ. ຮ້ອນມື້ນີ້. ແດດແທ້ເດ້ມື້ນີ້ພີ່ນ້ອງເອີຍ. ເຫຼືອຢູ່ສອງອັນບໍ່ລູກຕິ່ງນະ? ຫ້າອັນບໍ່? ທັງເບິດມັນຈັກມັດນະ? ທັງໝົດນັ້ນ 50. ຮະ? ໄດ້ໃຊ້ 45. ເອົາ ຫີນແຮ່ສາມ ຊາຍຈັກລົດນີ້? ໃສ່ຊາຍນຳບໍ່? ບໍ່ແມ່ນເດ້ເນາະ ຮະ? ມີແຕ່ປະສົມເທ ປະສົມເທເລີຍແມ່ນບໍ່? ບາງລາຍມັນກໍ ແມ່ນ ແມ່ນ. ເອົາໂຕນັ້ນແອງໂຕນີ້ບໍ່? ຮະ? ຮະ? ແມ່ນ ແມ່ນ ມີແຕ່ວ່າຊ່ວງແລງກໍໄດ້ ເທແລ້ວກໍກາກະບາດໄປເລີຍ ບໍ່ໃຫ້ຂຶ້ນເລີຍ. ນີ້ແຫຼະ ຕິດຕົວນີ້ບັດນີ້ພີ່ນ້ອງ. ແລ້ວກະຖືບພຸ້ນ. ໂອ້ຍ ຕັດຂາຍ. ໄອອີກແລ້ວ ອາເລຍ ອຸ້ມຕະຫຼອດພີ່ນ້ອງ ວາງບໍ່ໄດ້ເດ້ລູກລາວກໍໄດ້ ໜ້ອຍໜຶ່ງໄຫ້ ໜ້ອຍໜຶ່ງໄຫ້ ອຸ້ມຢ່າງດຽວ. ແມ່ນອີ່ຫຼີ ເບິ່ງ ລອງເບິ່ງກ່ອນ ນີ້ ພໍດີອົງສານີ້ນີ້. ຍັງເຫຼືອຢູ່ຫ້າອັນເນາະ ລູກຕິ່ງເນາະ ສີ່ຫ້າອັນ ຫົກອັນ. ຫົກອັນ. ຫົກອັນ ລຸ່ມສອງວ່າ ຢູ່ລຸ່ມສອງ ຢູ່ເທິງສີ່. ສີ່. ໂດຍ ແລ້ວຄວາມຍັງມີຫ້າງກໍເອົາຝາລູບໃຫ້ເຮົາແດ່ ອັນວ່າທຳຄວາມສະອາດໃຫ້ເຮົາແດ່ເດີ ເພິ່ນເດີ ເພິ່ນເຮັດຕິດຕັ້ງແລ້ວ ຢ້ານວ່າເຈົ້າຮື້ຍາກຫັ້ນດອກ. ເລີຍ ອຶບ ຍັງແຕ່ບໍ່ເຂົ້າ ແມ່ນ ແມ່ນ ແມ່ນ. ສີ່ ຊາສີ່ ມັນ ໂອ້ ຍັງອັນນັ້ນຢູ່ເນາະ. ແມ່ນ. ບັດແລ້ວຈຶ່ງ ບັດແລ້ວ ຈຶ່ງເຊັກເບິ່ງໃຫ້ເຮົາ ເຊັກທຸກບານນັ້ນແຫຼະ. ໂດຍ ດຽວຈັ່ງຄ່ອຍໃຫ້ລາວເຊັກທຸກບານພີ່ນ້ອງ ໃຫ້ລາວແລ້ວເບິດກ່ອນເນາະ. ບໍ່ຕູນກໍກຳຊັບແລ້ວລະ ເລື່ອງຄວາມສະອາດເນາະ ດຽວອ້າຍລາວຊິປັດກວາດໃຫ້ ໃຫ້ມັນກ້ຽງ ໃຫ້ມັນງາມ. ເອົາ ເຈັບເດີ ອັນນີ້ເດີ ອັນນີ້ເຂົ້າໃນກໍຕົວນີ້ ເຈັບເດີ 17 19 ເຈັບເດີ. 60 ເຊັນ. ນ້ອງເຈລີເພິ່ນໄປທາງໃດພີ່ນ້ອງ ບໍ່ເຫັນມື້ນີ້ ພໍ້ແຕ່ຕອນເຊົ້າພຸ້ນ. ດຽວຖາມແມ່ເພິ່ນ. ໃສ່ລະ ນີ້ແຫຼະ ບ່າວຕູນກໍຢ້ຳຢູ່ພີ່ນ້ອງເອີຍ ເລື່ອງໃນການໃຊ້ຄືສິ່ງຂອງ ຫຼືວ່າຕ່າງໆເນາະ ໃນຍາມການປິດເປີດປະຕູ ແຕ່ລະບານແຕ່ລະໃບເນາະ ບ່າວຕູນກໍຢ້ຳ ຢ່າລືມ ນີ້ຄືຈັ່ງຊີ້ແຫຼະພີ່ນ້ອງເອີຍ ນີ້ ລົມພັດນັ້ນນີ້ ບ່າວຕູນກໍບອກສອນນ້ອງເພິ່ນຕະຫຼອດ ແຕ່ບັນຫາວ່າເພິ່ນຊິໃສ່ໃຈບໍ່ແຄ່ນັ້ນແຫຼະເນາະ. ກຳຊັບຢູ່ ບ່າວຕູນກໍໄດ້ ເວລາປິດປະຕູ ເປີດປະຕູ ເປີດອອກຍາມໃດ ໃຫ້ເອົາອັນໂຕນີ້ຄ້ຳວ່າ ຄ້ຳຕະຫຼອດວ່າ ຖ້າບໍ່ຄ້ຳແລ້ວມັນຊິຕີມາແຜ່ນຝາໄມ້ໂຊລາແຕກວ່າ. ບ່າວຕູນກໍບອກຢ້ຳນ້ອງເພິ່ນຕະຫຼອດແຫຼະ ທຸກຄັ້ງວ່າ ເປີດຍາມໃດ ບໍ່ວ່າຊິເປີດນິດເປີດໜ້ອຍເນາະ ຖ້າວ່າເປີດປຶບອອກໄປເບິ່ງ ແລ້ວປິດໄວ້ ຖ້າບໍ່ຄ້ຳວ່າ ຖ້າຫາກວ່າເປີດໃຫ້ລົມອາກາດເຂົ້າແນວນີ້ແຫຼະ ນີ້ແບບຊີ້ພີ່ນ້ອງເອີຍ ລະແມ່ນໃຫ້ຄ້ຳໂລດວ່າ ປ້ອງກັນເພື່ອຄວາມປອດໄພນີ້ແຫຼະ. ຖ້າມັນແຕກມານະມັນຍາກພີ່ນ້ອງເອີຍເນາະ ເພາະວ່າມັນລົມແຮງ ບາງເທື່ອມັນມາວີຕ່ຳເນາະແລ້ວນີ້ ແຕ່ລະບານ ແຕ່ລະບານ ນີ້ເປີດໄວ້ໃນນີ້ກໍຕ້ອງຄ້ຳ ວີມັນນີ້ໝຸ່ນອຸ້ຍປຸ້ຍພີ່ນ້ອງ ລົມພັດນີ້. ແຕ່ວ່າເພິ່ນເປີດຢາກໃຫ້ລົມເຂົ້າ FC ວ່າ ບ່າວຕູນເອີຍ ເຊັກບານປະຕູໃຫ້ແດ່ເດີວ່າຊັ້ນ ເບິ່ງຄືຈັ່ງວ່າປິດຍາກ ເພາະວ່າມັນຍັງມີສີນຳແດ່ເນາະ ແລ້ວກະທາງອ້າຍເພິ່ນຊິເຊັກອີກຮອບໜຶ່ງ ດຽວກໍເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ຮອດພີ້ເລີຍບໍ່? ອັນໂຕເຈີ້ຍເຫັນບໍ່? ໂອ້ ແຕ່ງເຫັນບໍ່? ຢ່າໃຫ້ລະບັດນີ້ເນາະ. ຄວັນພີ່ນ້ອງເອີຍ ນີ້ແຫຼະ ກັບງານແກ້ໂຕນີ້ແຫຼະພີ່ນ້ອງເອີຍ. ດຽວຄ່ອຍ ຂີ້ຝຸ່ນ ເບິ່ງເດີ ຂີ້ຝຸ່ນເດີ. ໃຫ້ຫຍັງມື້ກີ້ນີ້? ຮະ? ຜິດກັນກັບບັກໄກ່ ຜິດກັນກັບບັກໄກ່. ໂອ້ຍ ບໍ່ແພ້ບັກໄກ່ບໍ່? ບໍ່ຢາກໃຜເວົ້າມັນ ບໍ່ຢາກໃຜເວົ້າເພິ່ນ. ປາດໂທ້ ຄືຊິເອົາແຕ່ໃຈແທ້. ເປັນຫຍັງອັນນັ້ນນະ? ຮະ ເບິ່ງ ເບິ່ງ ຮະ. ໂອ້ຍ ມື້ກີ້ນີ້ບໍ່? ຄົບ ຢາກນ້ອງເວົ້າມັນ. ຄັກແນ່ເດ້ຊະພີ່ນ້ອງເອີຍ ຈັບແລ້ວກໍ ມັນບໍ່ໃຫ້ນ້ອງໃກ້ມັນ. ບໍ່ໃຫ້ບັກໄກ່ນະມາໃກ້. ເພາະຜູ້ນັ້ນເພິ່ນຢາກຫຼິ້ນນຳ. ບໍ່ ບັກໄກ່ຕີມັນ. ໂອ້ ບໍ່ໃຫ້ ບໍ່ໃຫ້ ໂອ້ຍ ແຕ່ນ້ອງໃກ້ນີ້ມັນບໍ່ໃຫ້ໃກ້ ແບບວ່າ ແບບ ນ້ອງຢູ່ໃກ້ນີ້ ໄປຫຼິ້ນບໍ່? ແມ່ນ ເພິ່ນບໍ່ຢາກໃຫ້ຢູ່ໃກ້ກັນ ແມ່ນ ບໍ່ຢາກໃຫ້ຜູ້ນີ້ກໍໄປຫຼິ້ນນຳ. ບໍ່ ນ້ອງນີ້ແບບວ່າຖ່າຍມັນແບບນີ້ ມັນບໍ່ໃຫ້. ບໍ່ຢາກໃຫ້ຢູ່ໃກ້ມັນ. ແມ່ນ ເຮົານີ້ບໍ່? ແມ່ນ. ໂອ້ຍ ບ່າວຕູນກໍຟັງກໍບໍ່ເຂົ້າໃຈ. ເຮົາບໍ່ຢາກໃຫ້ນ້ອງຢູ່ໃກ້ມັນ ກໍຄືຄວາມໝາຍນີ້ ບໍ່ຢາກໃຫ້ເຮົາຢູ່ໃກ້ລູກເຈົ້ານີ້. ໂດຍ. ມັນແອບ ເອົາ ໃຊ່ ເອົາ ປົບແລ້ວ ປົບແລ້ວ. ເຈົ້າເວົ້າມັນແຫຼະ ມັນບໍ່ຢາກແບບນີ້. ໂອ້ ນ້ອຍໃຈ ຄຽດໃຫ້ຊັ້ນບໍ່? ເອົາ ໂອ້ຍ ໄປກ່ອນເດີຊັ້ນພີ່ນ້ອງເອີຍ. ເອົາ ແອບໃສ່ກັບແມ່ເຈົ້າ. ໂອ້ຍ ພີ່ນ້ອງເອີຍ ບ່າວຕູນກໍຟັງຈົນເມື່ອຍ. ລູກ ບ່າວຕູນກໍຟັງແລ້ວຟັງອີກຢູ່ມື້ກີ້ນີ້. ບ່າວຕູນຍ່າງເຂົ້າໄປແລ້ວ ລູກລາວແອວວ່າຊັ້ນນະ ແລ້ວລາວເລີຍວ່າມັນຜິດກັບມັນບັກໄກ່ລາວ ແອບແນວນີ້ ບໍ່ຢາກໃຫ້ນ້ອງຢູ່ໃກ້ລາວ ກໍຄືຄວາມໝາຍບອກ ຖ້າບ່າວຕູນເຂົ້າໄປໃກ້ແຫຼະ ລູກລາວຊິແອບຫັ້ນນະ ແລ້ວກໍໃຫ້ບ່າວຕູນຢູ່ຫ່າງໆ ປະມານນີ້ນະ. ແມ່ນຄວາມລາວຈັກດອກພີ່ນ້ອງ ກໍຊິວ່າເປັນແນວນັ້ນເນາະ ງຽບເລີຍເດ້ນະ ຟັງຈົນເມື່ອຍພີ່ນ້ອງ ໂອ້ຍເນາະ ໃຈດີໄປທາງໃດ? ໄປກະແຕງຈິງ ເພິ່ນໄປ ແມ່ນ ຢ້ານວ່າໄປຊື້ເສື້ອມັນ ໄປຊື້ເສື້ອ ເສື້ອຕຽມຂຶ້ນບ້ານເຮືອນໃໝ່ນີ້ບໍ່? ຈັ່ງພໍຈັ່ງບໍ່ເຫັນເພິ່ນ ໄປສະແລນພຸ້ນວ່າຊັ້ນພີ່ນ້ອງເອີຍ ຊ່ອງ ຮະ ຢາກໄປຫຼິ້ນພຸ້ນອີກ ພາເພິ່ນໄປໂລດເຈີຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເອົາ ພີ່ນ້ອງເອີຍ ບ່າວຕູນກໍອາດຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ ລ່ຳລາລົງໄວ້ກ່ອນເດີ ພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວພີ່ນ້ອງ ສຳບາຍດີເດີພີ່ນ້ອງເດີ. ໄປ ດຽວຄວາມຄືບໜ້າ ດຽວບ່າວຕູນຈະອັບເດດໃຫ້ເບິ່ງນຳກັນ ວ່າຊິເຂົ້າໄປຫານ້ອງປັອບເພິ່ນກ່ອນພີ່ນ້ອງເອີຍ.